ສະບາຍດີ, ວິດີໂອນີ້ກໍມາພົບກັບທີມງານນັກສຶກສາຂອງເຮົາຄືເກົ່າ. ສຳລັບວິດີໂອນີ້ກໍແມ່ນເຮົາຈະມາແນະນຳວິທີການເຊບໄຟລ໌ PowerPoint ໃຫ້ເປັນຮູບພາບ. ກະມີວິທີການງ່າຍໆເລີຍເນາະ, ໂດຍບໍ່ຕ້ອງໃຊ້ໂປຣແກຣມໃດເສີມເລີຍ. ສຳລັບ PowerPoint ນີ້ແມ່ນມັນຈະສາມາດເລືອກເຊບເປັນຮູບພາບໃນໂຕຂອງມັນເອງໄດ້ເລີຍ. ກະມາເບິ່ງວິທີການກັນເລີຍເນາະ. ກະໃຫ້ທ່ານເປີດໂປຣແກຣມ PowerPoint ທີ່ວ່າເປັນໄຟລ໌ທີ່ຕ້ອງການເຊບອອກມາເປັນຮູບພາບນັ້ນຂຶ້ນມາເລີຍເນາະ. ເມື່ອເປີດຂຶ້ນມາແລ້ວ ກະຄືດັ່ງຕົວຢ່າງຂອງຂ້າພະເຈົ້າຈະໃຊ້ໄຟລ໌ນີ້ເຊບໄປເປັນຮູບພາບ. ກະໃຫ້ເຮົາເຂົ້າມາທີ່ຄຳສັ່ງໄຟລ໌, ກົດເຂົ້າມາເລີຍເນາະ, ແລ້ວກະມາເລືອກຄຳສັ່ງ Save and Send ກະກົດເຂົ້າມາເລີຍ. ເຂົ້າມາຮອດນີ້ກະໃຫ້ເຮົາມາເລືອກຄຳສັ່ງ Save File ຄືເລືອກໄຟລ໌, ເລືອກປະເພດຂອງໄຟລ໌ທີ່ຕ້ອງການເຊບ. ກະກົດມາເລີຍ. ມັນກໍຈະມີໃຫ້ເລືອກ. ນີ້ຄື Image File ເນາະ, ກະເລືອກອັນໄຟລ໌ທີ່ເປັນຮູບພາບ. ເຮົາກະເລືອກເລີຍວ່າເຮົາຈະເອົາແບບໃດ, ເປັນນາມສະກຸນ PNG ຫຼືວ່າເປັນ JPEG. PNG ນີ້ກະຈະມີຄວາມລະອຽດກວ່າ JPEG ເນາະ, ກະອີງຕາມວ່າມັກໃຊ້ແບບໃດ, ແຕ່ຂ້າພະເຈົ້າຊິຂໍເອົາແບບເປັນ PNG ເນາະ. ແຕ່ວ່າສອງໄຟລ໌ນີ້ແມ່ນສາມາດເລືອກໃຊ້ເບິດທັງສອງ, ໂຕໃດກໍໄດ້ເຊັ່ນດຽວກັນ. ຫຼັງຈາກເຮົາກົດເລືອກເອົານາມສະກຸນຂອງໄຟລ໌ຮູບພາບທີ່ເຮົາຕ້ອງການເຊບແລ້ວ, ກໍເຮົາກໍກົດຄຳສັ່ງ Save As ເລີຍ. ບັດນີ້ເຮົາກໍມາເລືອກບ່ອນຢູ່ຂອງໄຟລ໌ທີ່ເຮົາຈະເຊບ. ຂ້າພະເຈົ້າຂໍເລືອກເປັນໜ້າຈໍກໍແລ້ວກັນເນາະ. ອັນນີ້ກໍຊື່ໄຟລ໌ ຫຼືວ່າບໍ່ຢາກຂຽນກໍໄດ້, ກໍກົດຄຳສັ່ງເຊບເລີຍ. ບັດນີ້ມັນກໍຈະຖາມ, ໂປຣແກຣມຈະຖາມວ່າເຈົ້າຕ້ອງການ export ທຸກສະໄລເລີຍບໍ່ ຫຼືວ່າຈະເຊບພຽງແຕ່ສະໄລດຽວ? ຖ້າເຮົາຕ້ອງການແຕ່ສະໄລທີໜຶ່ງ ກໍຄືກົດແຕ່ Current Slide Only, ຖ້າຕ້ອງການເບິດທຸກສະໄລກໍ Every Slide ເລີຍ. ກະອີງຕາມເນາະວ່າເຮົາຈະຕ້ອງການເບິດທຸກສະໄລເລີຍບໍ່ໃນໄຟລ໌ທີ່ເຮົາຕ້ອງການເຊບອອກໄປເປັນຮູບພາບ ຫຼືວ່າຕ້ອງການແຕ່ສະໄລດຽວ. ຄືຂອງຂ້າພະເຈົ້ານີ້ມີ 18 ສະໄລ. ຖ້າຂ້າພະເຈົ້າສັ່ງວ່າ Every Slide ໃຊ້ຄຳສັ່ງນີ້ ມັນກໍຈະອອກເບິດທັງ 18 ເລີຍ. ຖ້າໃຊ້ Current Slide Only ມັນກໍຈະໄດ້ແຕ່ສະໄລດຽວ. ຂ້າພະເຈົ້າຈະຂໍເຊບພຽງແຕ່ສະໄລດຽວເທົ່ານັ້ນເນາະ. ກົດຄຳສັ່ງ Current Slide Only ເລີຍ. ກໍຖືວ່າສຳເລັດເນາະ ສຳລັບການ export ໄຟລ໌ໃນ PowerPoint ມາເປັນຮູບພາບ. ບັດນີ້ເຮົາກໍລອງໄປເປີດໄຟລ໌ທີ່ເຮົາເຊບເປັນຮູບພາບລອງເບິ່ງວ່າໃຊ້ງານໄດ້ຫຼືບໍ່. ໄຟລ໌ຂອງຂ້າພະເຈົ້າກໍເກັບແມ່ນຢູ່ desktop ຄືຢູ່ໜ້າຈໍຄືໄຟລ໌ນີ້. ກໍຖືວ່າໃຊ້ງານໄດ້ເນາະ, ໄຟລ໌ທີ່ເຮົາ export ອອກມາເປັນຮູບພາບຢ່າງສົມບູນ. ສຳລັບວິດີໂອນີ້ກໍຄົງຕ້ອງຈົບພຽງເທົ່ານີ້ເນາະ, ກໍພົບກັບທີມງານນັກສຶກສາຂອງພວກເຮົາໃນຄລິບຕໍ່ໆໄປ. ສຳລັບມື້ນີ້ກໍຄົງຂໍລາທ່ານທັງຫຼາຍໄປກ່ອນ. ຂໍຂອບໃຈ, ສະບາຍດີ.